ສະບາຍດີທຸກຄົນເນາະ. ຢູ່ໃນວິດີໂອນີ້ພວກເຮົາຈະມາເວົ້າຕໍ່ເນາະ ຢູ່ໃນຫົວຂໍ້ຂອງການຮຽນພາສາອັງກິດແບບໃດເນາະ ໃຫ້ໄດ້ພາຍໃນ 1 ເດືອນ. ເຊິ່ງຢູ່ໃນວິດີໂອກ່ອນໜ້ານັ້ນເຮົາໄດ້ເວົ້າໄປແລ້ວເນາະ ເຊິ່ງເຮົາຮອດຂໍ້ທີ 2 ລຽບຮ້ອຍແລ້ວ. ເຊິ່ງຢູ່ໃນວິດີໂອນີ້ເຮົາຈະມາເວົ້າຂໍ້ທີ 3 ຂໍ້ທີ 4 ແລ້ວກະຂໍ້ທີ 5 ໝາຍຄວາມວ່າຈະຈົບຢູ່ໃນວິດີໂອນີ້ເນາະ ສຳລັບຢູ່ໃນຊຸດທີ 1 ເປັນ EP 1 ເນາະ. ເຊິ່ງເຮົາທວນຄືນກ່ອນໜ້ານັ້ນເນາະ ກໍຄືຢູ່ໃນຂໍ້ທີ 1 ເຮົາໄດ້ຮຽນໄປແລ້ວກ່ຽວກັບ Basic Lao Grammar ກໍຄືເຮົາໄດ້ຮຽນກ່ຽວກັບໄວຍາກອນລາວເນາະ ຈຸດທີ່ເຮົາຄວນຈະເຂົ້າໃຈວ່າ ກ່ອນທີ່ເຮົາຈະຮຽນພາສາອັງກິດນັ້ນ ເຮົາກໍຄວນຈະໄດ້ພາສາຂອງເຮົາກ່ອນ ເຂົ້າໃຈກ່ອນ. ເຊິ່ງມັນຈະເຮັດໃຫ້ນຳໄປສູ່ຂໍ້ທີ 2 ໝາຍຄວາມວ່າຈະເຮັດໃຫ້ເຮົານັ້ນສາມາດປຽບທຽບໄດ້ເນາະວ່າ ພາສາລາວກັບພາສາອັງກິດນັ້ນມີຄວາມແຕກຕ່າງກັນ ຫຼືວ່າມີຄວາມຄ້າຍຄືກັນໃນຈຸດໃດແດ່ ເຊິ່ງຈະເຮັດໃຫ້ການຮຽນພາສາອັງກິດຂອງເຮົານັ້ນໄດ້ໄວຂຶ້ນເນາະ ແລ້ວກໍງ່າຍຂຶ້ນ. ສະນັ້ນຢູ່ໃນຂໍ້ທີ 3 ແລະ ຂໍ້ທີ 4 ແລະ ຂໍ້ທີ 5 ນີ້ ຈະມີຫຍັງແດ່ເນາະ ດຽວເຮົາໄປເບິ່ງພ້ອມໆກັນ. ສະນັ້ນຢູ່ໃນວິດີໂອຊຸດນີ້ຈະມີຢູ່ຫ້າຢ່າງເນາະ ທີ່ຈະຕ້ອງໄດ້ເຂົ້າໃຈກ່ອນຮຽນພາສາອັງກິດເນາະ. ເຊິ່ງຂໍ້ທີ 1 ເຮົາເວົ້າໄປລະ ກ່ຽວກັບພື້ນຖານພາສາລາວເນາະ ໝາຍຄວາມວ່າເຮົາຕ້ອງເຂົ້າໃຈເນາະວ່າພື້ນຖານພາສາ ໄວຍາກອນພາສາລາວເຮົາເປັນແບບໃດ ແລ້ວເຮົາຕ້ອງໄດ້ຮຽນຮູ້ຈຸດໃດແດ່. ອັນທີສອງມາກໍຄືການປຽບທຽບເນາະ ສຳລັບຜູ້ໃດທີ່ຫາກໍເຂົ້າມາເບິ່ງໃນວິດີໂອນີ້ ສາມາດກັບໄປເບິ່ງຍ້ອນຄືນໄດ້ເນາະ ຢູ່ໃນວິດີໂອທີ 1 ແລະ ວິດີໂອທີ 2 ວ່າຫົວຂໍ້ກ່ອນໜ້ານັ້ນເຮົາເວົ້າກ່ຽວກັບຫຍັງເນາະ. ສະນັ້ນອາດຈະເວລາມາເບິ່ງຢູ່ໃນຈຸດນີ້ອາດຈະບໍ່ເຂົ້າໃຈປານໃດ. ແລະ ມື້ນີ້ເນາະ ເຮົາຈະມາເວົ້າຢູ່ໃນຫົວຂໍ້ຂອງເລືອກວິຊາຮຽນ. ສຳລັບຢູ່ໃນຂໍ້ທີ 3 ນີ້ ການເລືອກວິຊາຮຽນນີ້ເປັນຄວາມຄິດຂອງຄົນສ່ວນໃຫຍ່ເນາະ ເວລາທີ່ເຮົາຮຽນພາສາອັງກິດນັ້ນ ເຂົາເຈົ້າຈະມັກເລືອກວິຊາໃດວິຊາໜຶ່ງຮຽນ ໂດຍມີຄວາມເຂົ້າໃຈວ່າ ຖ້າວ່າຮຽນແຕ່ speaking ຂໍໃຫ້ເວົ້າໄດ້ກໍໂອເຄລະ, ຂໍໃຫ້ຮຽນແຕ່ writing ຂໍໃຫ້ຂຽນຖືກຂຽນເປັນກໍໂອເຄແລ້ວເນາະ. ເຊິ່ງເປັນຄວາມເຂົ້າໃຈທີ່ເຮົາເຂົ້າໃຈຜິດ ກໍບໍ່ແນ່ໃຈວ່າເອົາຄວາມເຂົ້າໃຈແບບນີ້ມາຈາກໃສເນາະ. ເຊິ່ງມັນບາງຄັ້ງມັນອາດຈະເປັນຂໍ້ອ້າງຊື່ໆເນາະ. ຂ້າພະເຈົ້າເຄີຍເປັນເນາະ ທີ່ເວລາໄປຮຽນພາສາອັງກິດແລ້ວ ຂ້າພະເຈົ້າເປັນຜູ້ໜຶ່ງທີ່ຄ່ອນຂ້າງຈະມັກຮຽນເລື່ອງຂອງໄວຍາກອນເນາະ ກໍຄື grammar ເພາະວ່າຮູ້ຢູ່ແລ້ວ ຂ້າພະເຈົ້າຮູ້ຢູ່ແລ້ວວ່າ ສິ່ງທີ່ສຳຄັນທີ່ສຸດໃນການຮຽນພາສາອັງກິດນັ້ນ ມັນຄືໄວຍາກອນ. ປະຕິເສດບໍ່ໄດ້ເນາະ ຖ້າເຈົ້າເປັນຜູ້ໜຶ່ງທີ່ຢາກຮຽນພາສາອັງກິດ ຢາກໄດ້ພາສາອັງກິດ ແຕ່ປະຕິເສດທີ່ຈະຮຽນໄວຍາກອນ ມັນເປັນໄປບໍ່ໄດ້ເລີຍ ເປັນໄປບໍ່ໄດ້ເນາະ. ສະນັ້ນ ມີບາງຄົນທີ່ຄ່ອນຂ້າງທີ່ຈະມີຄວາມຄິດຕ່າງເນາະ ເວລາທີ່ອາຈານຖາມວ່າ ຢູ່ໃນ 1 ອາທິດນີ້ພວກເຈົ້າຢາກຮຽນຫຍັງແດ່? ໃນຄວາມຄິດຂອງຂ້າພະເຈົ້ານີ້ຄິດວ່າ ໃນ 1 ອາທິດນີ້ເຮົາຮຽນໄວຍາກອນນີ້ 4 ມື້ ແລ້ວເຫຼືອອີກມື້ໜຶ່ງເຮົາຮຽນແປ ໝາຍຄວາມວ່າເອົາແປໜັງສືພິມ ຫຼື ແປບົດຄວາມຕ່າງໆທີ່ເປັນພາສາອັງກິດເນາະ. ມັນຈະເຮັດໃຫ້ເຮົານີ້ເຂົ້າໃຈໄດ້ໄວຂຶ້ນວ່າຄຳສັບທີ່ເຂົາເຈົ້າໃຊ້ນັ້ນເປັນຄຳສັບແບບໃດເນາະ ຫຼືວ່າສຳນວນ ປະໂຫຍກອີ່ຫຍັງຕ່າງໆ. ແຕ່ບາງຄົນນັ້ນຢາກຮຽນ speaking ຢາກຮຽນ writing ກໍບໍ່ຜິດເນາະ ຕ່າງແຕ່ວ່າໃນຄວາມເຂົ້າໃຈຂອງເຂົາເຈົ້າຕອນນັ້ນກໍຄືວ່າ ຮຽນ speaking ຈະເຮັດໃຫ້ເຮົາເວົ້າໄດ້ ຮຽນ writing ຈະເຮັດໃຫ້ເຮົາຂຽນເປັນ. ເຊິ່ງມັນກໍໃຫ້ເປັນແທ້ເນາະ ຕ່າງແຕ່ວ່າມັນຈະເປັນໃນແງ່ຂອງການຈື່ເອົາເນາະ ບໍ່ແມ່ນຄວາມເຂົ້າໃຈ. ສະນັ້ນໄວຍາກອນນັ້ນໝາຍເຖິງການທີ່ເຮັດແນວໃດກໍໄດ້ເນາະ ເປັນຫຼັກການທີ່ຈະເຮັດໃຫ້ເຮົານັ້ນເວົ້າຖືກຕ້ອງ ຂຽນຖືກຕ້ອງເນາະ ແປຖືກຕ້ອງ ອີ່ຫຍັງຕ່າງໆ. ສະນັ້ນເມື່ອເຮົາຮຽນໄວຍາກອນແລ້ວ ການເວົ້າຄືການທີ່ເຈົ້າຕ້ອງໄດ້ໄປໃຊ້ຕົວຈິງເນາະ ໃຊ້ຕົວຈິງໃນກໍລະນີແບບໃດ ເຈົ້າຕ້ອງໄດ້ໄປຊອກວ່າເຈົ້າຈະຝຶກຊ້ອມມັນໄດ້ຈາກໃສ. ເຊັ່ນຕົວຢ່າງວ່າເຮົາອາດຈະໄປຊອກບ່ອນ ໄປແຫຼ່ງທ່ອງທ່ຽວເນາະ ບ່ອນທີ່ມີແຂກຕ່າງປະເທດ ຄົນຕ່າງປະເທດທີ່ເຮົາຈະໄດ້ຝຶກຊ້ອມ. ການຂຽນ ເຮົາກໍຕ້ອງໄດ້ຊອກແບບຝຶກຫັດມາວ່າເຮົາຈະຂຽນກ່ຽວກັບຫົວຂໍ້ອີ່ຫຍັງ. ສົມມຸດຫົວຂໍ້ຂຶ້ນມາ ເຮົາກໍຂຽນແລ້ວໄປໃຫ້ຜູ້ທີ່ເກັ່ງກວ່າ ຫຼື ໄປໃຫ້ອາຈານນັ້ນກວດເບິ່ງວ່າການຂຽນຂອງເຮົາຖືກຕ້ອງຕາມຫຼັກການແລ້ວບໍ່. ສະນັ້ນສິ່ງເຫຼົ່ານີ້ນີ້ມັນຕ້ອງມີຫຼັກການມາໜູນຫຼັງ ຈຶ່ງຈະເຮັດໃຫ້ເຮົານີ້ເຮັດໄປໄດ້. ຖ້າສົມມຸດວ່າຄົນຄົນໜຶ່ງນະບໍ່ຢາກຮຽນໄວຍາກອນ ແລ້ວໄປຮຽນແຕ່ writing ເນາະ ໄປຮຽນແຕ່ speaking ກໍຍັງຄິດບໍ່ອອກວ່າຊິເວົ້າຈັ່ງໃດໃຫ້ມັນຖືກຕ້ອງ ຫຼືວ່າຊິຂຽນຈັ່ງໃດໃຫ້ມັນຖືກຕ້ອງ. ສະນັ້ນ ຢູ່ໃນຂໍ້ນີ້ຈະບໍ່ມີຫຼັກການແມ່ນຫຍັງຫຼາຍ ຈະບໍ່ມີ ອີ່ຫຍັງຊັບຊ້ອນເນາະ ກໍຄືການເລືອກວິຊາຮຽນ ມັນບໍ່ໄດ້ເຮັດໃຫ້ເຮົານັ້ນເກັ່ງຂຶ້ນດອກເນາະ. ຊຶ່ງວິຊາທີ່ເຮົາຈຳເປັນຕ້ອງຮຽນແທ້ໆ ກໍຄືໄວຍາກອນນັ້ນແຫຼະເນາະ. ສິ່ງທີ່ຢາກເວົ້າກໍຄື ຕ້ອງຮຽນໄວຍາກອນເທົ່ານັ້ນຈຶ່ງຈະເກັ່ງ ແລະ ຄວາມຄິດທີ່ຄິດວ່າໄວຍາກອນນັ້ນເປັນສິ່ງທີ່ຍາກ ຫຼື ເປັນວິຊາທີ່ບໍ່ເຂົ້າໃຈນັ້ນ ເຄີຍຮຽນແລ້ວບໍ່ເນາະ? ມັນມີແມ່ນຫຍັງແດ່ທີ່ເຮົາຮຽນແລ້ວເຮົາບໍ່ໄດ້ເນາະ? ທຸກຢ່າງທີ່ເຮົາຮຽນແລ້ວເຮົາຈະໄດ້ໂລດ ຂໍແຕ່ວ່າເຮົາຮຽນມັນດ້ວຍຄວາມຕັ້ງໃຈແລ້ວບໍ່ ແລະ ຜູ້ສອນນັ້ນສາມາດທີ່ຈະຖ່າຍທອດໃຫ້ໄດ້ຖືກວິທີ ຫຼືວ່າເຮັດໃຫ້ມັນເປັນເລື່ອງທີ່ງ່າຍສຳລັບຜູ້ທີ່ຮຽນບໍ່? ມັນຈະເປັນແບບນັ້ນເນາະ. ສະນັ້ນ ສຳລັບຂ້າພະເຈົ້າລະຄິດວ່າໄວຍາກອນນີ້ເປັນສິ່ງທີ່ເຮົາສາມາດຮຽນໄດ້ເນາະ, ທຸກຄົນສາມາດຮຽນໄດ້. ມັນບໍ່ມີແມ່ນຫຍັງທີ່ຍາກຈົນເຮັດໃຫ້ເຮົານີ້ຟັງບໍ່ເຂົ້າໃຈດອກ, ຍົກເວັ້ນແຕ່ວ່າເຈົ້າບໍ່ຢາກຮຽນເທົ່ານັ້ນເນາະ. ສະນັ້ນ ຢູ່ໃນຂໍ້ທີ 3 ສະຫຼຸບງ່າຍໆ ກໍຄືວ່າ ການເລືອກຮຽນວິຊາໃດໜຶ່ງນັ້ນ ເຮົາຮຽນໄດ້ເນາະ, ຕ່າງແຕ່ວ່າມັນຈະບໍ່ເຮັດໃຫ້ເຮົານັ້ນ ໝາຍຄວາມວ່າເຮັດໄປມັນກໍບໍ່ແລ້ວໄວຍາກອນ. ສະນັ້ນ ວິຊາທີ່ຄວນຈະຮຽນກໍຄືໄວຍາກອນເນາະ, ທີ່ເຮົາຈະລົງເລິກເລື່ອງໄວຍາກອນຢູ່ໃນຊຸດຖັດໄປເນາະ. ອັນນີ້ຖືວ່າຂໍ້ທີ 3 ຫວັງວ່າທຸກຄົນຄົງຈະເຂົ້າໃຈຕາມນີ້ເນາະ, ກໍຄືຢ່າໄປຄິດເນາະວ່າເຮົາຈະໄປຮຽນ speaking ໄປຮຽນ writing ຫຼືໄປຮຽນແປ ຮຽນ translate ເນາະ. ທຸກຢ່າງມັນຢູ່ໃນ grammar ໝົດແລ້ວ. ຖ້າເຈົ້າໄດ້ grammar ທຸກຢ່າງມັນຈະໄປເອງ, ໄປຂອງມັນເອງ. ສະນັ້ນ ເປັນຫຍັງພື້ນຖານເນາະ ຈຶ່ງເປັນສິ່ງທີ່ສຳຄັນ? ເພາະວ່າພື້ນຖານນັ້ນແຫຼະຈະພາເຈົ້າໄປໃນຈຸດຕ່າງໆ. ຖ້າເຈົ້າບໍ່ມີພື້ນຖານແລ້ວ, ພື້ນຖານໃນທີ່ນີ້ກໍໝາຍເຖິງຄວາມຮູ້ ຫຼືວ່າຫຼັກການກ່ຽວກັບໄວຍາກອນນັ້ນແຫຼະ. ຖ້າເຈົ້າບໍ່ມີພື້ນຖານແລ້ວ, ເຈົ້າອາໄສການຈື່ຢ່າງດຽວ, ເຮົາຈື່ບໍ່ໄດ້, ເຮົາຈື່ບໍ່ໄດ້. ແລະ ເມື່ອເຮົາຈື່ ມັນຈະບໍ່ເຮັດໃຫ້ເຮົານີ້ສາມາດທີ່ຈະແບບ ຕົວຢ່າງວ່າໄປເຈີສະຖານະການໃດໜຶ່ງ ແລ້ວມັນບໍ່ໄດ້ຢູ່ໃນສິ່ງທີ່ເຮົາຮຽນມາ ຫຼື ສິ່ງທີ່ເຮົາຈື່ມາ, ເຮົາກໍບໍ່ສາມາດທີ່ຈະແກ້ໄຂໄດ້ ຫຼື ເວົ້າໄດ້ເນາະ ຫຼືວ່າໃຊ້ພາສາອັງກິດໄດ້ໃນສະຖານະການນັ້ນ. ໂອເຄ, ບັດນີ້ເຮົາໄປເບິ່ງຂໍ້ທີ 4. ຂໍ້ທີ 3 ມັນກໍມາຂໍ້ທີ 4. ຂໍ້ທີ 4 ຄົນສ່ວນໃຫຍ່ບໍ່ມັກຮຽນໄວຍາກອນເນາະ, ສະນັ້ນຈຶ່ງໄປຊອກທາງລັດ. ທາງລັດໃນທີ່ນີ້ກໍຄືໄປຮຽນ speaking ໄປຮຽນ writing. ຂໍແຕ່ເວົ້າໄດ້ກໍພໍແລ້ວເນາະ, ບໍ່ຈຳເປັນຕ້ອງມາເກັ່ງ ຫຼື ເຂົ້າໃຈອີ່ຫຍັງກໍໄດ້, ບໍ່ແມ່ນພາສາແມ່ເຮົາ. ຖ້າເຈົ້າຮຽນພາສາອັງກິດພຽງແຕ່ວ່າຢາກເອົາໄປລົມໄປເວົ້າໃຫ້ຄົນອື່ນເຂົ້າໃຈຊື່ໆນະ, ຖືກເນາະ, ໄປທ່ອງເອົາໂລດເນາະ, ບົດສົນທະນາ How are you? Where are you from? How many year have you been in here ເນາະ in Laos? ຢູ່ລາວດົນປານໃດແລ້ວ? ເຈົ້າມາຈາກໃສເນາະ? ມື້ໃດເຈົ້າຊິກັບ? ອີ່ຫຍັງຕ່າງໆ, ເຈົ້າເຮັດວຽກຢູ່ໃສ? ອັນນີ້ໄປທ່ອງເອົາເນາະ, ໄປທ່ອງເອົາຢູ່ບົດສົນທະນາ, ມັນບໍ່ຜິດເນາະ ການຮຽນພາສາອັງກິດ ຖ້າວ່າເຈົ້າຢາກທ່ອງ. ແຕ່ໃນທີ່ນີ້ເນາະ ກໍຄືເປົ້າໝາຍທີ່ຂ້າພະເຈົ້າເຮັດບົດສອນໂຕນີ້ອອກມາ ກໍຄືຢາກໃຫ້ທຸກຄົນເຂົ້າໃຈເລີຍວ່າ ໄວຍາກອນບໍ່ໄດ້ເປັນສິ່ງທີ່ຍາກເນາະ. ຖ້າວ່າເຈົ້າຄິດວ່າຍາກ, ເຈົ້າອາດຈະເຄີຍໄປຮຽນຢູ່ບ່ອນທີ່ຄົນສອນໃຫ້ແລ້ວມັນຍາກເນາະ. ສະນັ້ນ ເມື່ອຄົນເຮົາບໍ່ມັກໄວຍາກອນ, ຄົນເຮົາຈະພະຍາຍາມຊອກທາງລັດ. ຮຽນພາສາອັງກິດແບບໃດຈຶ່ງຈະໄດ້? ໄປຮຽນ speaking ໄປຮຽນ writing ບໍ່ຈຳເປັນຕ້ອງຮຽນໄວຍາກອນ ກໍສາມາດທີ່ຈະເກັ່ງພາສາອັງກິດໄດ້ເນາະ. ຖາມແດ່ຜູ້ສອນເຈົ້າຫັ້ນ ຖ້າລາວບໍ່ໄດ້ໄວຍາກອນ ລາວຊິສອນໃຫ້ເຈົ້າເວົ້າຖືກໄດ້ຈັ່ງໃດເນາະ? ຖ້າລາວບໍ່ໄດ້ໄວຍາກອນ ລາວຊິສອນໃຫ້ເຈົ້າຂຽນຖືກໄດ້ຈັ່ງໃດ? ຂ້າພະເຈົ້າຍັງງົງ ຫຼືວ່າຍັງຄິດບໍ່ອອກເນາະ ຖ້າວ່າມັນເປັນແບບນັ້ນແທ້. ສະນັ້ນໃນທີ່ນີ້ກໍຄື ເຮົາເລີກຄິດໄປກ່ອນນະວ່າຄົນອື່ນຈະສອນຈັ່ງໃດ ຫຼືເຈົ້າເຄີຍຮຽນແບບໃດມາກ່ອນໜ້ານັ້ນ. ສະນັ້ນຢູ່ໃນທີ່ນີ້ເນາະ ໃຫ້ເຂົ້າໃຈວ່າ ຖ້າບໍ່ມັກໄວຍາກອນ ສະແດງວ່າເຈົ້າບໍ່ຢາກໄດ້ພາສາອັງກິດເນາະ. ລືມໄປເລີຍເນາະວ່າຢາກໄດ້ພາສາອັງກິດ. ສະນັ້ນມັນເປັນໄປບໍ່ໄດ້ທີ່ເຈົ້າຈະປະຕິເສດໄວຍາກອນ. ຂໍ້ທີ 3 ເຮົາບໍ່ເລືອກເນາະ ຮຽນວິຊາໃດໜຶ່ງ, ແຕ່ເຮົາຄວນຈະເລືອກວິຊາທີ່ມັນສຳຄັນ ກໍຄືໄວຍາກອນ. ມາຂໍ້ທີ 4 ບໍ່ມັກໄວຍາກອນບໍ່ໄດ້, ເຈົ້າຕ້ອງໄດ້ຮຽນມັນອີ່ຫຼີເນາະ, ຕ້ອງໄດ້ຮຽນ ແລ້ວມັນກໍບໍ່ໄດ້ແມ່ນເລື່ອງຍາກເນາະ. ບາດນີ້ເຮົາໄປເບິ່ງຂໍ້ທີ 5 ບາດນີ້. ຂໍ້ທີ 5 ບໍ່ມີວິທີຮຽນຮູ້ຄຳສັບ. ຫຼາຍໆຄົນເນາະ ເຄີຍເຂົ້າມາປຶກສາຂ້າພະເຈົ້າເນາະວ່າ ຮຽນພາສາອັງກິດມາຫຼາຍປີແລ້ວ ຮຽນແນວໃດກໍຍັງບໍ່ໄດ້. ຂ້າພະເຈົ້າຖາມຄືນວ່າ ມື້ໜຶ່ງເຈົ້າຮຽນຄຳສັບຈັກຄຳ? ອໍ ບໍ່ໄດ້ຮຽນເນາະ. ຊຶ່ງມັນເປັນສິ່ງທີ່ທຸກຄົນຮູ້ຢູ່ແລ້ວວ່າ ເວລາເຮົາຮຽນພາສາອັງກິດ ເຮົາກໍຕ້ອງໄດ້ຮຽນຄຳສັບ. ແລ້ວເມື່ອເຈົ້າບໍ່ຮຽນຄຳສັບ ເວລາເຈົ້າຊິແຕ່ງປະໂຫຍກ ຫຼືຊິໄປເວົ້າກັບຄົນອື່ນ ເຈົ້າຊິເອົາຫຍັງໄປເວົ້າ ເມື່ອເຈົ້າບໍ່ຮູ້ຄຳສັບເນາະ? ມັນເປັນໄປບໍ່ໄດ້ເລີຍ. ທຸກຄົນຮູ້ເນາະບັນຫາໂຕນີ້ ຕ່າງແຕ່ວ່າທຸກຄົນກໍຍັງພະຍາຍາມໄປຊອກຫາທາງລັດ ທີ່ຈະໄປຮຽນແບບໃດໃຫ້ມັນໄດ້ ໂດຍທີ່ເຮົາບໍ່ຈຳເປັນມານັ່ງທ່ອງຄຳສັບ. ມັນເປັນໄປບໍ່ໄດ້ເນາະ ມັນບໍ່ມີເນາະ ວິທີນີ້ ມັນບໍ່ມີທາງລັດ. ເຈົ້າຢາກໄດ້ ເຈົ້າຕ້ອງຮຽນເທົ່ານັ້ນເນາະ. ເຈົ້າຕ້ອງຍອມເສຍສະຫຼະເວລາທີ່ຈະຮຽນມັນ, ຍອມເສຍສະຫຼະໃຊ້ຄວາມພະຍາຍາມ, ເສຍສະຫຼະເວລາ, ເສຍສະຫຼະເຫື່ອແຮງໃນການຮຽນມັນເນາະ. ຕອນຂ້າພະເຈົ້າຮຽນນີ້ ຄຳສັບພາສາອັງກິດມື້ໜຶ່ງຢ່າງໜ້ອຍນີ້ຕ້ອງໃຫ້ໄດ້ເນາະ, ຢ່າງໜ້ອຍຕ້ອງບໍ່ຫຼຸດ 10 ຄຳສັບແລ້ວ. ແລ້ວເປັນຫຍັງເຮົາຈຶ່ງຈື່ໄດ້? ເຮົາໄປເບິ່ງເນາະ ວິທີຮຽນຄຳສັບເຮົາເຮັດແບບໃດ. ວິທີຮຽນຮູ້ຄຳສັບທີ່ດີທີ່ສຸດກໍຄື ເຮົາຮຽນແລ້ວເຮົາຕ້ອງໄດ້ໃຊ້ເນາະ. ແລ້ວເຮົາໃຊ້ແບບໃດແດ່ ເຮົາຈຶ່ງຈະຈື່ວ່າຄຳສັບໂຕນີ້ ຄຳສັບໂຕນັ້ນ ມັນຈຳເປັນຕ້ອງໄດ້ໃຊ້ ຫຼືວ່າມັນຢູ່ໃນການສົນທະນາ ຫຼືວ່າການໃຊ້ໃນຊີວິດປະຈຳວັນຂອງເຮົາ. ໂອເຄ ຂໍ້ທີໜຶ່ງເນາະ ແນະນຳວ່າຜູ້ໃດກໍແຕ່ເນາະ ທີ່ຈະຮຽນຮູ້ຄຳສັບ ຂັ້ນເລີ່ມຕົ້ນເລີຍ ໃຫ້ໄປອ່ານບົດສົນທະນາເນາະ ແລະ ບົດສົນທະນານັ້ນຕ້ອງແມ່ນບົດສົນທະນາທີ່ເວົ້າກ່ຽວກັບ ໝາຍຄວາມວ່າຕ້ອງເປັນປຶ້ມຂອງຄົນຕ່າງປະເທດ. ເຮົາໄປຮຽນບົດສົນທະນາທີ່ຄົນລາວແຕ່ງເອົານີ້ ບາງຄັ້ງເຮົາກໍຍັງບໍ່ແນ່ໃຈວ່າມັນຖືກຕ້ອງບໍ່ເນາະ. ສະນັ້ນ ເຮົາໄປເບິ່ງບົດສົນທະນາທີ່ເປັນຂອງຄົນຕ່າງປະເທດເລີຍ ຫຼືວ່າອາດຈະເປັນຂອງໄທເນາະ ຫຼືວ່າຂອງອີ່ຫຍັງກໍແລ້ວແຕ່ ທີ່ມັນຮັບປະກັນວ່າເປັນຫຼັກສູດທີ່ມີຄຸນນະພາບ. ເຮົາຈະໄດ້ຫຍັງຈາກບົດສົນທະນາ? ໜຶ່ງ ເຮົາຈະໄດ້ຄຳເວົ້າທີ່ເຮົາຄິດຢູ່ໃນຊີວິດປະຈຳວັນນີ້ແຫຼະ ວ່າເຂົາເຈົ້າແຕ່ງແບບໃດ. ເຊັ່ນຕົວຢ່າງ ເຮົາຖາມກັນວ່າ ເຈົ້າມາຈາກໃສນີ້ແຫຼະເນາະ ເຈົ້າໄປໃສມານີ້. ຖ້າວ່າໃຫ້ເຮົາແຕ່ງຕາມຫຼັກການ ຫຼືແຕ່ງຕາມໄວຍາກອນນີ້ ຫຼາຍໆຄົນອາດຈະຖາມ ຫຼາຍໆຄົນອາດຈະແຕ່ງວ່າ Where did you go ເນາະ ເຈົ້າໄປໃສມາ? ມັນເປັນປະໂຫຍກອະດີດເນາະ Where did you go? ແຕ່ເມື່ອເຮົາໄປອ່ານຢູ່ໃນບົດສົນທະນາ ຫຼືວ່າ conversation ຢູ່ໃນປຶ້ມແທ້ໆ ເຂົາບໍ່ເວົ້າເນາະແບບນັ້ນເນາະ Where did you go ຫຼືອື່ນໆເນາະ ເຂົາຈະເວົ້າວ່າ Where have you been? Where have you been ເນາະ. ຂ້າພະເຈົ້າໄດ້ຍິນທຳອິດຕອນຮຽນພາສາອັງກິດໃໝ່ໆວ່າ ເອົ້າ Where have you been? ມັນເປັນໄປບໍ່ໄດ້ເລີຍທີ່ຈະແປວ່າເຈົ້າໄປໃສມາ. Go ກໍບໍ່ມີເນາະ ປະໂຫຍກທີ່ມັນສະແດງເຖິງອະດີດກໍບໍ່ມີ ບໍ່ມີ did ບໍ່ມີ go ເນາະ. ຊຶ່ງມັນເຮັດໃຫ້ເຮົາງົງວ່າເປັນຫຍັງເຂົາເຈົ້າຈຶ່ງແຕ່ງແບບນີ້ ແລະ ຕອນນັ້ນແຫຼະທີ່ເຮົາຈຳເປັນຕ້ອງໄດ້ໄປຄົ້ນຄວ້າເບິ່ງວ່າ Where have you been? ເປັນຫຍັງຈຶ່ງແປວ່າເຈົ້າໄປໃສມາ? ສະນັ້ນຢູ່ໃນບົດສົນທະນາ ໜຶ່ງ ເຮົາຈະໄດ້ຄຳສັບ, ສອງ ເຮົາຈະໄດ້ຮູບແບບປະໂຫຍກເນາະ ຫຼືເຮົາເອີ້ນວ່າສຳນວນ ວະລີຕ່າງໆ ທີ່ເຂົາເຈົ້າໃຊ້ລົມກັນໃນຊີວິດປະຈຳວັນ. ຖ້າສົມມຸດວ່າເຮົາຈິນຕະນາການເອງເນາະ ບາງຄັ້ງວ່າພາສາລາວແບບນີ້ ພາສາອັງກິດຕ້ອງແບບນີ້ ມັນໃຊ້ໄດ້ເນາະ ໃນກໍລະນີທີ່ເຮົາຄິດ ທີ່ເຮົາສຸກເສີນ ແລະ ເຮົາຢາກເວົ້າໂດຍທີ່ເຮົາບໍ່ຮູ້ມາກ່ອນ. ເວົ້າໄປທຸກ ເຂົາເຈົ້າເຂົ້າໃຈ ມັນຖືກຕາມຫຼັກການ, ຕ່າງແຕ່ວ່າມັນເປັນຄຳທີ່ເຂົາເຈົ້າບໍ່ຄ່ອຍໄດ້ໃຊ້ເນາະ. ບໍ່ຕ່າງຫຍັງກັບຄົນຫວຽດທີ່ມາຢູ່ບ້ານເຮົາແລ້ວ ເຂົາເຈົ້າພະຍາຍາມຮຽນຄຳສັບຕ່າງໆ ແລ້ວເວົ້າຄຳສັບທີ່ເຮົາບໍ່ຄິດວ່າເຂົາເຈົ້າຈະເວົ້າມາ, ແຕ່ເຮົາເຂົ້າໃຈເນາະວ່າເຂົາເຈົ້າເວົ້າແມ່ນຫຍັງເນາະ. ຄົນຫວຽດ ຄົນຈີນ ຫຼືຄົນຕ່າງປະເທດທີ່ມາຮຽນພາສາລາວແລ້ວເວົ້າກັບເຮົາ ມັນຄ້າຍໆກັນເລີຍ. ເຂົາເຈົ້າເອົາຄຳສັບທີ່ບາງຄັ້ງມັນມາໃຊ້ທີ່ບໍ່ຖືກກາລະ ບໍ່ຖືກເວລາມາເວົ້າກັບເຮົາ. ຖາມວ່າເຮົາເຂົ້າໃຈບໍ່? ເຮົາເຂົ້າໃຈ, ແຕ່ຄຳສັບນີ້ເຮົາບໍ່ໄດ້ໃຊ້ເນາະ, ເຮົາບໍ່ໄດ້ໃຊ້ແບບນີ້, ບໍ່ໄດ້ໃຊ້ຕອນນີ້. ສະນັ້ນການຮຽນຄຳສັບຈາກບົດສົນທະນາ ມັນຈະເຮັດໃຫ້ເຮົາໄດ້ຈຸດນີ້ເນາະ, ກໍຄື ໜຶ່ງ ເຮົາຈະຮູ້ເລີຍວ່າ ໂອ້ ພາສາລາວແປແບບນີ້ ຫຼືມັນແປແບບນີ້ ເຮົາຄວນຈະເວົ້າຄຳແບບນີ້ເນາະ. ຮຽນຮູ້ອອກມາແລ້ວມາໃຊ້ແຕ່ລະຄຳອອກມາເບິ່ງວ່າເປັນຫຍັງປະໂຫຍກນີ້ຈຶ່ງປະກອບເປັນແບບນີ້ເນາະ, ຄ້າຍໆແບບນັ້ນ. ເອົາແຕ່ລະປະໂຫຍກຂອງເຂົາເຈົ້າມາໃຊ້ແຍກ ແລ້ວມາສົມມຸດເບິ່ງວ່າ ຖ້າສົມມຸດວ່າເຮົາແຕ່ງ ເຮົາອີແຕ່ງຄືເຂົາເຈົ້າບໍ່ເນາະ, ແຕ່ງປະໂຫຍກທີ່ເຮົາເອົາມາ ເຮົາອ່ານມາຫັ້ນນະ. ແລ້ວຖ້າສົມມຸດວ່າເຮົາມາແຕ່ງແລ້ວ ເປັນຫຍັງມັນຈຶ່ງຕ່າງບາດນີ້? ເຂົາເຈົ້າຄືເວົ້າແບບນີ້, ຄັນເຮົາແຕ່ງເອງ ເປັນຫຍັງເຮົາຈຶ່ງເວົ້າແບບນີ້? ສະນັ້ນ ໂຕນີ້ແຫຼະທີ່ຈະເຮັດໃຫ້ເຮົາຮຽນຮູ້ໄດ້ໄວທີ່ສຸດເນາະ. ເມື່ອເຮົາຮູ້ວ່າມັນຕ່າງ ເຮົາຈະເຮັດຈັ່ງໃດ? ໄປຖາມຜູ້ທີ່ໄດ້ເນາະ, ໄປຖາມອາຈານ, ຖ້າເຈົ້າຮຽນຢູ່ ໄປຖາມອາຈານ, ອາຈານ ຢູ່ໃນບົດສົນທະນາ ຢູ່ໃນປຶ້ມທີ່ນ້ອງອ່ານ ມັນຄືເປັນແບບນີ້? ແລ້ວເປັນຫຍັງ ຖ້ານ້ອງແຕ່ງແບບນີ້ ມັນຜິດບ່ອນໃດ? ຖ້າອາຈານບອກວ່າ ໂອ້ ມັນບໍ່ຜິດເນາະ, ອັນນີ້ເວົ້າໃນຕອນນີ້, ອັນນີ້ເຈົ້າເວົ້າໃນຕອນນີ້, ເຮັດໃຫ້ເຮົາເຂົ້າໃຈໄດ້ແລ້ວວ່າ ບົດສົນທະນາທີ່ເຂົາເຈົ້ານິຍົມໃຊ້ກັນແມ່ນແບບນີ້, ໂຕທີ່ເຮົາແຕ່ງແມ່ນເຂົາເຈົ້າໃຊ້ແບບນັ້ນເນາະ. ມັນຈະກາຍເປັນຄວາມຮູ້ ແລະ ມື້ນັ້ນ ແລະ ເຈົ້າຈະບໍ່ມີມື້ລືມເລີຍເນາະ. ອັນທີໜຶ່ງ ຮຽນຈາກບົດສົນທະນາ. ອັນທີສອງ ອ່ານຈາກປຶ້ມ ຫຼື ບົດເລື່ອງຕ່າງໆ. ໃຫ້ເຂົ້າໃຈວ່າບົດສົນທະນາກັບບົດເລື່ອງ ຫຼືວ່າປຶ້ມເນາະ ອາດຈະເປັນໜັງສືພິມ ເປັນວາລະສານ ເປັນເລື່ອງລາວຕ່າງໆ ທີ່ເຮົາຈຳເປັນຕ້ອງອ່ານເນາະ. ພາສາອັງກິດລາວຕ້ອງແປອອກມາ. ຢູ່ໃນທີ່ນີ້ເນາະ ເຮົາຈະໄດ້ຫຍັງແດ່? ໜຶ່ງ ເຮົາຈະໄດ້ ເຂົາເອີ້ນວ່າ formal form of English ເຮົາເອີ້ນວ່າພາສາອັງກິດທີ່ເປັນທາງການເນາະ. ແລ້ວແຕ່ວ່າບົດເລື່ອງທີ່ເຮົາຄັດມາ ເຊັ່ນຕົວຢ່າງວ່າເຮົາແປຈາກໜັງສືພິມ ແນ່ນອນລະ ຄັນໜັງສືພິມລະຖືວ່າເປັນທາງການທີ່ສຸດລະເນາະ ວ່າຄຳສັບໃດທີ່ເຂົາເຈົ້າໃຊ້ ອັນນີ້ເວົ້າເຖິງເລື່ອງຂອງການເມືອງ ອັນນີ້ເວົ້າເຖິງເລື່ອງຂອງທົ່ວໄປເນາະ ເລື່ອງກິລາ ເລື່ອງບັນເທີງເນາະ ຄວາມມ່ວນຊື່ນ. ເຮົາຈະຮູ້ໄດ້ວ່າຄຳສັບທີ່ເຂົາເຈົ້າໃຊ້ ປະໂຫຍກທີ່ເຂົາເຈົ້າສື່ອອກມາ ເຮົາຈະຮູ້ໄດ້ເລີຍວ່າເຂົາເຈົ້າໃຊ້ແບບໃດ ເປັນຫຍັງເຂົາເຈົ້າຈຶ່ງໃຊ້ແບບນີ້. ບາງຄັ້ງມັນຈະບໍ່ໄດ້ຕົງກັບໄວຍາກອນເລີຍເນາະ. ເຮົາຈະໄດ້ຫຼາຍຢ່າງຈາກການອ່ານປຶ້ມແລ້ວແປອອກມາ ເຮົາຈະໄດ້ຫຼາຍໆຢ່າງ ແລະ ສິ່ງທີ່ເຮົາໄດ້ນັ້ນແຫຼະ ເປັນສິ່ງທີ່ເຮົາຕ້ອງຈື່ໄວ້ ແລ້ວເຮົາຈະຕ້ອງເອົາໄປໃຊ້ໃນຊີວິດປະຈຳວັນ ໄປໃຊ້ໃນການລົມກັບຄົນຕ່າງປະເທດ. ເປັນຫຍັງເຮົາຈຶ່ງຕ້ອງຈື່ອອກມາ? ເພາະວ່າຍິ່ງເຈົ້າຈື່ໄດ້ຫຼາຍເທົ່າໃດເນາະ ຫຼືວ່າຍິ່ງເຮົາເຂົ້າໃຈຫຼັກການທີ່ເຂົາເຈົ້າໃຊ້ໃນຮູບແບບຕ່າງໆໄດ້ຫຼາຍເທົ່າໃດ, ເຮົາຈະຍິ່ງເຮັດໃຫ້ຜູ້ຟັງ ຫຼືວ່າຜູ້ທີ່ເຮົາໄປລົມນຳນັ້ນເຂົ້າໃຈກັບເຮົາໄດ້ຫຼາຍທີ່ສຸດ. ເພາະວ່າສິ່ງທີ່ເຮົາຮຽນຮູ້ມາແມ່ນສິ່ງທີ່ເຂົາເຈົ້າໄດ້ຍິນຢູ່ທຸກມື້ເດ້, ສິ່ງທີ່ເຂົາເຈົ້າໃຊ້ຢູ່ທຸກມື້. ສະນັ້ນ ການຮຽນຄຳສັບເນາະ ທີສອງ ໜຶ່ງ ໄປອ່ານຈາກປຶ້ມເລີຍ. ໜຶ່ງ ເຮົາຈະໄດ້ຄຳສັບທີ່ເຂົາເຈົ້າໃຊ້ເປັນປະຈຳເນາະ, ໃຊ້ໃນການເວົ້າໃນເລື່ອງຊີວິດປະຈຳວັນ, ເລື່ອງທີ່ມັນເກີດຂຶ້ນຢູ່ໃນຊີວິດປະຈຳວັນຂອງເຂົາເຈົ້າຫັ້ນ. ສອງມາ ເຮົາກໍຈະໄດ້ຮູບແບບປະໂຫຍກຕ່າງໆເນາະ. ເອົ້າ ເຮົາຮຽນມາ ເປັນຫຍັງອາຈານຈຶ່ງແຕ່ງແບບນີ້? ແລ້ວເປັນຫຍັງເຮົາມາອ່ານຢູ່ໃນນີ້ ເຂົາເຈົ້າຈຶ່ງແຕ່ງແບບນີ້? ຊັ້ນພາສາອັງກິດ ຖ້າວ່າເຮົາຮຽນເລິກລົງໄປເນາະ ເຮົາກໍຈະເຫັນຮູບແບບຕ່າງໆວ່າ ໂອ້ ມັນສາມາດເຮັດແບບນີ້ໄດ້, ມັນສາມາດເຮັດແບບນັ້ນໄດ້. ແຕ່ທີ່ສຳຄັນກໍຄືເຈົ້າຕ້ອງມີຫຼັກການພື້ນຖານທີ່ຈະມາເປັນໂຕໃຫ້ເຫັນວ່າ ມັນຄືບໍ່ຄືຫຼັກການທີ່ເຮົາຮຽນມາເນາະ. ຖ້າເຈົ້າບໍ່ມີຫຼັກການແລ້ວ ຄັນເຮົາໄປຮຽນເຖິງຈຸດນັ້ນແລ້ວ ມັນຈະເຮັດໃຫ້ເຮົາງົງວ່າ ເອົ້າ ຢູ່ໃນບົດສົນທະນາອັນນີ້ເວົ້າແບບນີ້, ບັດມາຢູ່ໃນນີ້ຄືເວົ້າແບບນີ້. ເມື່ອເຮົາບໍ່ມີຫຼັກການທີ່ມາໜູນຫຼັງ ແລ້ວມັນຈະເຮັດໃຫ້ການຮຽນພາສາອັງກິດຂອງເຮົານີ້ຍາກເນາະ, ແລ້ວເຮັດໃຫ້ເຮົານີ້ທໍ້ໄປ ວ່າມັນຄືມາຍາກ, ມັນຄືມາວຸ່ນວາຍ, ມັນຄືມາເຮັດໃຫ້ສັບສົນແທ້ເນາະ, ມັນຈະເປັນແບບນັ້ນ. ອັນທີສາມ ຮຽນຈາກການໃຊ້ຄຳສັບໃນຊີວິດປະຈຳວັນເນາະ. ຂໍໂທດ ຂຽນຄຳສັບໃຈເນາະ, ຂຽນຜິດ. ຮຽນຈາກການໃຊ້ຄຳສັບໃນຊີວິດປະຈຳວັນ. ຮຽນແບບໃດເນາະ? ນອກຈາກເຮົາຈະຮຽນໄດ້ຂໍ້ທີໜຶ່ງ ຂໍ້ທີສອງ ແລ້ວເຮົາຈະໄດ້ຄຳສັບ ຫຼື ໄດ້ສຳນວນຕ່າງໆນານາເນາະ ມາເປັນສະຕັອກໄດ້. ເຮົາຕ້ອງໄດ້ຈົດໄວ້ເນາະ, ພວກນີ້ຕ້ອງໄດ້ໂນ້ດໄວ້. ເຮົາໂນ້ດໄວ້ເທື່ອດຽວເຮົາຈະຈື່ເນາະ ຈົນເຖົ້າລືມພຸ້ນແຫຼະເນາະ, ຈົນບໍ່ໄດ້ໃຊ້ພາສາອັງກິດພຸ້ນແຫຼະ. ຂໍ້ທີສາມ ຮຽນຄຳສັບຈາກການໃຊ້ຊີວິດປະຈຳວັນ. ໝາຍຄວາມວ່າ ເຊັ່ນຕົວຢ່າງ ເຮົາຈິນຕະນາການໄປເອງວ່າ ຖ້າສົມມຸດວ່າມີຕ່າງປະເທດມາຖາມເນາະ, ຂໍຍົກຕົວຢ່າງ ເຊັ່ນຕົວຢ່າງວ່າຕອນທີ່ຂ້າພະເຈົ້ານີ້ເປັນຄູບາເນາະ, ຕອນຮຽນພາສາອັງກິດຢູ່ ໃນຫົວນີ້ຈະຄິດຢູ່ຕະຫຼອດວ່າ ເວລາຕ່າງປະເທດເຂົ້າມານີ້ ມັນຖາມເຮົາວ່າ ເປັນຫຍັງເຈົ້າຕ້ອງຕື່ນສູດມົນແຕ່ເຊົ້າເນາະ? ເປັນຫຍັງເຈົ້າຕ້ອງໄປບິນທະບາດ? ແລ້ວເຈົ້າໄປບິນທະບາດນະ ເປັນຫຍັງເຈົ້າຈຶ່ງປະຕີນເນາະ? ເປັນຫຍັງຄູບາຈຶ່ງແຖຜົມ ແຖຄິ້ວເນາະ ແລ້ວຫົ່ມຜ້າເຫຼືອງ? ຄຳຖາມເຫຼົ່ານີ້ແຫຼະເປັນສິ່ງທີ່ເຮົາຕ້ອງໄດ້ຮຽນຮູ້ໄວ້ເພື່ອໄປຕອບເຂົາເຈົ້າ. ສະນັ້ນຕ້ອງໄດ້ຂຽນອອກມາໝົດເນາະ, ແຕ່ງວ່າ ຂ້ອຍຕື່ນແຕ່ລະມື້ ແຕ່ລະມື້ຂ້ອຍກໍຕ້ອງສູດມົນ ສູດມົນໝາຍເຖິງຫຍັງ? ແມ້ແຕ່ຮູບພາບຕ່າງໆທີ່ຕິດຢູ່ໃນຕາມຝາຜະໜັງຂອງວັດ ເຮົາກໍຕ້ອງໄດ້ຮຽນຮູ້ວ່າແຕ່ລະພາບມັນສື່ເຖິງຫຍັງເນາະ, ມັນໝາຍເຖິງຫຍັງ? ເອົາສິ່ງເຫຼົ່ານັ້ນແຫຼະມາແຕ່ງເປັນພາສາອັງກິດ. ເມື່ອແຕ່ງລຽບຮ້ອຍແລ້ວ ເອົາໄປຖາມອາຈານ, ອາຈານ ນ້ອງແຕ່ງແບບນີ້ຖືກບໍ່? ເນາະ, ໂຕໃດບໍ່ຖືກຖາມຄືນວ່າເປັນຫຍັງມັນຈຶ່ງບໍ່ຖືກ? ຄຳສັບທີ່ເຮົາຮຽນຈາກການໃຊ້ຊີວິດປະຈຳວັນ ໝາຍຄວາມວ່າເຮົາເອົາສິ່ງທີ່ເຮົາຢາກເວົ້ານີ້ແຫຼະມາແຕ່ງເປັນພາສາອັງກິດໝົດ. ຄຳສັບທີ່ເຮົາຮຽນ 10 ຄຳຕໍ່ມື້ນັ້ນແຫຼະ, ໜຶ່ງ ເຮົາເອົາຄຳສັບທີ່ເຮົາຢາກເວົ້າ ເອົາມາເປີດ dictionary ເຊັ່ນຕົວຢ່າງວ່າ ກິດຈະວັດຂອງຂ້ອຍແຕ່ລະມື້ເນາະ. ໂອ້ ກິດຈະວັດພາສາອັງກິດເວົ້າຈັ່ງໃດ? ເຮົາຕ້ອງໄປເປີດ dictionary ເບິ່ງ ກິດຈະວັດວ່າຈັ່ງໃດ? ກິດຈະວັດມັນໝາຍເຖິງ daily activity ຫຼືວ່າ my routine ເນາະ. ຊຶ່ງມັນມີຄຳສັບ ສອງຄຳສັບ ສາມຄຳສັບ ຊຶ່ງເຮົາກໍຕ້ອງຮູ້ວ່າຄຳສັບໃດທີ່ຄວນຈະໃຊ້ routine ໃຊ້ແບບໃດ daily activity ໝາຍເຖິງຫຍັງ ຈະເປັນແບບນັ້ນ. ສະນັ້ນ ເມື່ອເຮົາ ອັນທີໜຶ່ງ ເຮົາເອົາຄຳສັບທີ່ເຮົາຢາກເວົ້າ ແລ້ວໄປເປີດ dictionary ເອົາມາໃຊ້ເນາະ. ສອງມາ ຄຳສັບທີ່ເຮົາໄປເບິ່ງໃນ dictionary ຫຼືເຮົາໄດ້ຈາກການອ່ານບົດເລື່ອງ ໄດ້ຈາກການບົດສົນທະນາ ເຮົາເອົາມາຈົດໄວ້ເນາະ ຈົດໆໆໆ ຈົນເຕັມປຶ້ມພຸ້ນແຫຼະ ແລ້ວກໍຕັ້ງເປົ້າໄວ້ວ່າ ມື້ໜຶ່ງຂ້ອຍຕ້ອງໄດ້ຫ້າຄຳສັບ ມື້ໜຶ່ງຂ້ອຍຕ້ອງໄດ້ 10 ຄຳສັບ. ແລ້ວເຮັດຈັ່ງໃດເຮົາຈຶ່ງຊິຈື່ເນາະ? ເອົາຄຳສັບພວກນັ້ນມາແຕ່ງເປັນປະໂຫຍກ. ເຊັ່ນຕົວຢ່າງວ່າມື້ນີ້ເຈົ້າຮຽນຄຳວ່ານອນ ຄຳວ່າສັນຍາ ຕົວຢ່າງ promise ເນາະ ສັນຍາ ເອົາມາແຕ່ງເປັນປະໂຫຍກເລີຍ. ເຊັ່ນຕົວຢ່າງວ່າ ຂ້ອຍຂໍສັນຍາວ່າຂ້ອຍຈະຕັ້ງໃຈຮຽນພາສາອັງກິດທຸກໆມື້ເນາະ. ເຮົາເອົາຄຳວ່າ promise ມາໃສ່ໄວ້ໃນປະໂຫຍກ ຫຼືເອົາໄປແຕ່ງເປັນປະໂຫຍກ. So I promise that I'm willing to learn English every day. ເຮົາເອົາຄຳສັບດຽວແລ້ວມາແຕ່ງເປັນປະໂຫຍກເນາະ ຈະເຮັດໃຫ້ເຮົານີ້ໄດ້ໃຊ້ຄຳສັບໄປໃນໂຕ ແລ້ວເຮັດໃຫ້ເຮົາໄດ້ຝຶກຫຼັກການໄປໃນໂຕ. ສະນັ້ນການຮຽນພາສາອັງກິດແບບນີ້ນີ້ 1 ເດືອນນີ້ ຂ້າພະເຈົ້າຄິດວ່າ ຖ້າວ່າທຸກຄົນເຮັດໄດ້ຕາມນີ້ ໄດ້ແນ່ນອນເນາະ ບໍ່ໄດ້ມີແມ່ນຫຍັງຍາກ. ຊຶ່ງຂ້າພະເຈົ້າເຮັດມາແລ້ວເນາະ ແລະກໍເຄີຍສອນຫຼາຍໆຄົນມາແລ້ວ ແລະຮັບປະກັນເລີຍວ່າມັນໄດ້ແນ່ນອນ. ຂໍພຽງແຕ່ວ່າ ເຈົ້າມີຄວາມຢາກໄດ້ມັນຫຼາຍບໍ່ເນາະ ພາສາອັງກິດ? ຢາກໄດ້ມັນແທ້ບໍ່? ມີເປົ້າໝາຍແທ້ບໍ່ທີ່ຈະເອົາພາສາອັງກິດໄປໃຊ້ເຮັດຫຍັງ? ສະນັ້ນການຮຽນພາສາອັງກິດມັນບໍ່ໄດ້ຍາກດອກ. ແລະນີ້ເນາະກໍຄືທັງໝົດເນາະ ກໍຄືຫ້າຂໍ້ໃນການຮຽນ ໃນການທີ່ເຮົາຈະຮຽນພາສາອັງກິດນະ ເຮົາຕ້ອງຮູ້ກ່ອນວ່າມີຫຍັງແດ່ເນາະ. ຂ້າພະເຈົ້າຂໍທົບທວນຄືນຕັ້ງແຕ່ຂໍ້ທີໜຶ່ງມາເນາະວ່າ ມັນມີຫຍັງແດ່. ເຮົາຮຽນມາແລ້ວເນາະ ຂໍ້ທີໜຶ່ງກໍຄືພື້ນຖານໄວຍາກອນລາວ. ຢາກຮຽນ ຢາກໄດ້ພາສາອັງກິດຕ້ອງເຂົ້າໃຈພາສາຕົວເອງກ່ອນເນາະ. ອັນທີສອງມາກໍຄື ເມື່ອເຮົາເຂົ້າໃຈພາສາເຮົາແລ້ວ ເຮົາຕ້ອງໄປປຽບທຽບວ່າມັນມີຈຸດທີ່ຄືກັນ ຈຸດທີ່ແຕກຕ່າງກັນແບບໃດ ຢູ່ໃນພາສາລາວກັບພາສາອັງກິດ. ຂໍ້ທີສາມ ເຊົາເລີຍເນາະ ວ່າຢາກຮຽນແຕ່ speaking ຢາກຮຽນແຕ່ writing ຢາກຮຽນແຕ່ conversation ຢາກຮຽນແຕ່ການສົນທະນາ ລົມໄດ້ເວົ້າໄດ້. ຖ້າຢາກລົມໄດ້ເວົ້າໄດ້ ໂອເຄ ໄປຈື່ເນາະ ໄປທ່ອງເອົາບົດສົນທະນາ. ເຄີຍມີເນາະ ຕອນທີ່ຂ້າພະເຈົ້າເລີ່ມຮຽນພາສາອັງກິດໃໝ່ໆນີ້ ຫຼາຍຄົນເລີຍ ຈົດເອົາເບິດເນາະ ບົດສົນທະນາກ່ຽວກັບເລື່ອງຕ່າງໆ ແລ້ວເອົາມາທ່ອງ. ມັນໄດ້ໄວບໍ່ເນາະ? ມັນໄດ້ໄວເນາະ ຄືກັບນົກແກ້ວນີ້ແຫຼະ ສອນອັນໃດໃຫ້ຈື່ເອົາແຕ່ອັນນັ້ນ ອັນໃດບໍ່ໄດ້ສອນກໍເວົ້າບໍ່ໄດ້. ສະນັ້ນມັນກໍງ່າຍໆແບບນັ້ນເນາະ ຖ້າວ່າເຈົ້າໄປຈື່ເອົາ ເຈົ້າກໍໄດ້ໃນສິ່ງທີ່ເຈົ້າຈື່ ອັນໃດບໍ່ໄດ້ສອນກໍບໍ່ໄດ້. ມັນຕ່າງກັນເນາະກັບໄວຍາກອນ ໝາຍຄວາມວ່າເຈົ້າມີຫຼັກການຢູ່ໃນໂຕ ແລ້ວເຈົ້າຮູ້ແລ້ວວ່າເຈົ້າຢາກເວົ້າພາສາລາວແບບນີ້ ເຈົ້າຄວນແຕ່ງແບບໃດ. ສະນັ້ນບໍ່ຈຳເປັນຕ້ອງຈື່ ຄິດເປັນພາສາລາວໃນຫົວ ແລ້ວກໍແຕ່ງມັນເປັນພາສາອັງກິດອອກມາຈາກປາກນີ້ເນາະ ເທົ່ານັ້ນ. ສະນັ້ນຫຼາຍໆຄັ້ງທີ່ເຮົາ ບາງຄັ້ງນະ ພາສາ ບາງຢ່າງ ຫຼື ສະຖານະການ ບາງສະຖານະການເຮົາບໍ່ເຄີຍເຈີມາກ່ອນ ຫຼື ເຮົາບໍ່ເຄີຍອະທິບາຍມາກ່ອນ ເຮົາກໍຈຳເປັນຕ້ອງໄດ້ໃຊ້ຫຼັກການນີ້ແຫຼະ ໃນການເວົ້າອອກໄປເນາະ. ຫຼັກການດຽວໃຊ້ໄດ້ທຸກຢ່າງເນາະ. ສະນັ້ນ ເຊົາຄິດເນາະວ່າຊິໄປຮຽນອັນໃດອັນໜຶ່ງ ແລ້ວຊິເກັ່ງ ຫຼື ຊິໄປຈື່ເອົາ. ອັນທີສີ່ ບໍ່ມັກໄວຍາກອນ ເທົ່າກັບວ່າເຈົ້າບໍ່ໄດ້ຢາກໄດ້ພາສາອັງກິດເນາະ. ສະນັ້ນ ຖ້າຢາກໄດ້ພາສາອັງກິດ ຕ້ອງເປີດໃຈວ່າໄວຍາກອນແມ່ນຫຍັງເນາະ. 100% ໄວຍາກອນຄື 20%. 80% ທີ່ເຫຼືອກໍຄືສິ່ງທີ່ມັນຈະນຳມາ ບໍ່ວ່າຈະເປັນ speaking ເນາະ ບໍ່ເປັນ writing ເປັນ translation ເນາະ ເປັນ conversation ອີ່ຫຍັງຕ່າງໆ. ສະນັ້ນ ເຈົ້າພຽງແຕ່ຮຽນແຕ່ 20% ນີ້ ແລ້ວສິ່ງຕ່າງໆມັນຈະນຳມາ ບໍ່ຄືສິ່ງທີ່ຂ້າພະເຈົ້າເວົ້າໄປແລ້ວເນາະ ການເວົ້າ ການອ່ານ ການຂຽນ ອີ່ຫຍັງຕ່າງໆ ມັນຈະນຳມາເອງເນາະ. ສະນັ້ນ ຂໍແຕ່ມີພື້ນຖານໃນ 20% ນີ້ເທົ່ານັ້ນ ເນາະ. ແລະ ສິ່ງທີ່ຂ້າພະເຈົ້າສອນໃນທີ່ນີ້ກໍຄືສິ່ງທີ່ສຳຄັນທີ່ສຸດແລ້ວທີ່ຕ້ອງເຂົ້າໃຈ ມັນກໍຄື 20% ຫັ້ນແຫຼະເນາະ. ຂໍ້ທີຫ້າ ບໍ່ມີວິທີຮຽນຮູ້ຄຳສັບ. ບອກໄປແລ້ວເນາະວ່າການຮຽນຄຳສັບເຮັດແບບໃດ ໜຶ່ງ ສອງ ສາມ ລອງເອົາໄປໃຊ້ເບິ່ງເນາະ ລອງເອົາໄປຮຽນເບິ່ງ. ແລະ ຂໍຢ້ຳເນາະວ່າການຮຽນພາສາອັງກິດນະ ມັນບໍ່ມີດອກທາງລັດ. ມັນມີແຕ່ວ່າເຈົ້າຊິໃຊ້ເວລາຮຽນຫຼາຍກວ່າຄົນອື່ນບໍ່ເນາະ. ຖ້າເຈົ້າຮຽນຫຼາຍກວ່າຄົນອື່ນ ເຈົ້າກໍໄດ້ໄວກວ່າຄົນອື່ນ. ຖ້າເຈົ້າທ່ອງຄຳສັບມື້ໜຶ່ງ 10 ຄຳສັບ 10 ມື້ ເຈົ້າກໍໄດ້ຢູ່ 100 ຄຳສັບເນາະ. ແຕ່ຖ້າເຈົ້າມື້ໜຶ່ງເຈົ້າທ່ອງໄດ້ 30 ຄຳສັບ 10 ມື້ເຈົ້າກໍໄດ້ 300 ຄຳສັບ. ມັນງ່າຍໆແບບນັ້ນຊື່ໆເນາະ. ສະນັ້ນ ເມື່ອເຮົາເຂົ້າໃຈຫຼັກການແລ້ວ ສິ່ງຖັດມາກໍຄືຄຳສັບ ສຳຄັນຫຼາຍເນາະ ຄຳສັບ. ເຈົ້າຮຽນພາສາອັງກິດແລ້ວເຈົ້າບໍ່ໄດ້ຄຳສັບ ຫຼາຍໆຄົນເນາະ ໂອ້ ຂ້ອຍອ່ານໄດ້ໝົດເນາະ ປຶ້ມເຫຼັ້ມນີ້ນະ ຂ້ອຍອ່ານ ອ່ານ ອ່ານ ອ່ານຈັ່ງໃດກໍໄດ້ ແຕ່ແປບໍ່ເປັນ. ແມ່ນຫຍັງທີ່ເຮັດໃຫ້ແປບໍ່ເປັນ? ກໍຍ້ອນເຈົ້າບໍ່ໄດ້ຄຳສັບເນາະ. ເຮົາອ່ານຕາມສະຫຼະເດ້ ອ່ານຕາມສະຫຼະ ອ່ານຕາມການອອກສຽງເນາະ pronunciation ອີ່ຫຍັງຕ່າງໆ. ແຕ່ອ່ານໄດ້ບໍ່ໄດ້ໝາຍຄວາມວ່າເຈົ້າຊິແປໄດ້ເນາະ. ຖ້າຢາກແປໄດ້ກໍຕ້ອງຮູ້ຄວາມໝາຍຂອງມັນວ່າຄຳນີ້ໝາຍເຖິງຫຍັງ ແປວ່າຫຍັງ. ສະນັ້ນໄປຮຽນຄຳສັບ ໄປຮຽນຄຳສັບເນາະ ໃຫ້ມັນໄດ້ ບວກກັບຫຼັກການທີ່ຈະຕ້ອງໄດ້ຮຽນອີກ ກໍບໍ່ໄດ້ຫຼາຍເນາະຫຼັກການ. ສະນັ້ນ ຢູ່ໃນວິດີໂອນີ້ເນາະ ຂ້າພະເຈົ້າຄິດວ່າແຕ່ລະຄົນໜ້າຈະເຖິງເວລາທີ່ຕ້ອງລອງເອົາໄປເຮັດເບິ່ງເນາະ. ລອງຄິດເບິ່ງວ່າເປັນຫຍັງເຮົາຮຽນພາສາອັງກິດມາຈັກກີ່ປີລະເນາະ. ບາງຄົນກໍຮຽນມາຕັ້ງແຕ່ປີໜຶ່ງພຸ້ນແຫຼະເນາະ ຄິດວ່າຈົບປະລິນຍາຕີນີ້ກໍພໍໃຫ້ໄດ້ພາສາອັງກິດ ແລ້ວກໍໄປເຮັດວຽກໄດ້ ແຕ່ສຸດທ້າຍເອົາໄປເຮັດແລ້ວບໍ່ໄດ້. ໄປລົມຕ່າງປະເທດກໍຍັງລົມບໍ່ຮູ້ເລື່ອງ ເຂົາເວົ້າຫຍັງມາກໍຍັງບໍ່ເຂົ້າໃຈເນາະ. ບໍ່ໄດ້ຍ້ອນຫຍັງ? ລອງພິຈາລະນາຕົວເອງເບິ່ງ. ຖ້າວິທີທີ່ເຈົ້າຮຽນ ຫຼືວິທີຮຽນຂອງເຈົ້ານະ ມັນໄດ້ຜົນນະ ເຈົ້າໄດ້ໄປແຕ່ດົນແລ້ວ. ສະນັ້ນເປັນໄປບໍ່ໄດ້ເນາະ ທີ່ເຮົາຈະເຮັດແບບເກົ່າ ແລ້ວເຮົາຢາກໄດ້ຜົນລັບໃໝ່ ເປັນໄປບໍ່ໄດ້. ລອງເປີດໃຈເນາະ ລອງຮຽນດ້ວຍວິທີໃໝ່ໆ ແລ້ວເຈົ້າຈະເຂົ້າໃຈວ່າ ຖ້າເຮົາຮຽນຖືກວິທີແທ້ໆ ມັນບໍ່ໄດ້ຍາກເລີຍ. ບໍ່ວ່າຈະເຮັດອີ່ຫຍັງເນາະ ບໍ່ວ່າຈະແມ່ນແຕ່ພາສາອັງກິດເນາະ ເຮັດແມ່ນຫຍັງກໍແລ້ວແຕ່ ຄຳຖາມທີ່ເຮົາຕ້ອງຕັ້ງກັບຕົວເອງກໍຄື ມັນແມ່ນວິທີທີ່ດີທີ່ສຸດແລ້ວບໍ່? ເປັນຫຍັງຄົນອື່ນໄດ້ໄວກວ່າເຮົາ? ເປັນຫຍັງຄົນອື່ນຈຶ່ງເວົ້າໄດ້? ເປັນຫຍັງຄົນອື່ນຈຶ່ງຟັງເຂົ້າໃຈ ແຕ່ເຮົາ ທັງໆທີ່ຮຽນກ່ອນເຂົາເຈົ້າ ຫຼືຮຽນຫຼາຍກວ່າເຂົາເຈົ້າ ແຕ່ເຮົາກໍຍັງຟັງບໍ່ເຂົ້າໃຈ ເວົ້າບໍ່ໄດ້ເທື່ອ ແປບໍ່ເປັນເທື່ອ. ສະແດງວ່າຄວນພິຈາລະນາໄດ້ແລ້ວເນາະວ່າການຮຽນຂອງເຈົ້ານັ້ນ ມັນບໍ່ໄດ້ຖືກວິທີເນາະ ມັນບໍ່ແມ່ນວິທີທີ່ຈະໄດ້ຜົນ. ໂອເຄ ສະນັ້ນຢູ່ໃນຄລິບນີ້ ຂ້າພະເຈົ້າຂໍຈົບໄວ້ພຽງເທົ່ານີ້ເນາະ ແລ້ວກໍຂອບໃຈເນາະ ສຳລັບທຸກຄົນເນາະ ທີ່ເຂົ້າມາເບິ່ງ ແລ້ວກໍຕິດຕາມ ຊຶ່ງກໍຈະພະຍາຍາມເຮັດໃນຊຸດຕໍ່ໆໄປເນາະ ສຳລັບວິທີຮຽນພາສາອັງກິດນີ້. ອັນນີ້ເປັນພຽງຊຸດທຳອິດເນາະ ທີ່ເຮົາຈະຕ້ອງເຂົ້າໃຈຫ້າຂໍ້ທີ່ເຮົາຕ້ອງເຂົ້າໃຈກ່ອນການຮຽນພາສາອັງກິດ. ແລ້ວກໍຂອບໃຈເນາະ ສຳລັບທຸກໄລເນາະ ທຸກແຊ. ແລະ ຖ້າຄິດວ່າວິດີໂອນີ້ເນາະ ມີປະໂຫຍດສຳລັບເຈົ້າ ແລະ ມັນອາດຈະມີປະໂຫຍດສຳລັບຄົນອື່ນໆເນາະ ອາດຈະເປັນໝູ່ເພື່ອນຂອງເຈົ້າ ຫຼື ຄົນທີ່ເຈົ້າຮູ້ຈັກ ກໍແຊມັນເນາະ ໃຫ້ກັບຄົນອື່ນໆ ເພື່ອໃຫ້ເຂົາເຈົ້າໄດ້ຮັບຮູ້ມັນ ໄດ້ຮຽນຮູ້ມັນເນາະ. ໂອເຄ ຂ້າພະເຈົ້າຂໍຈົບວິດີໂອໄວ້ພຽງເທົ່ານີ້ເນາະ ສຳລັບ EP 1/3 ນີ້ເນາະ. ຂໍຂອບໃຈ.